ກາບສະບາຍດີພີ່ນ້ອງ ສະບາຍດີເຊັ່ນເຄີຍ. ມື້ນີ້ມາສວນຄືເກົ່າພີ່ນ້ອງ ໃນຮອບ 2 ເດືອນ. ມາລິແໜງກາເຟພີ່ນ້ອງ ຫຼັງຈາກບໍ່ໄດ້ຖ່າຍຄລິບມາດົນ. ມື້ນີ້ມາຖ່າຍຄລິບຄືເກົ່າພີ່ນ້ອງ ພາລູກພາເມຍມາລິແໜງກາເຟ. ເມຍກໍຢູ່ເທິງພຸ້ນແຫຼະ ລູກກັບເມຍເສຍຫຍ້າກາເຟ ເສຍຫຍ້າອ້ອມຄົກ. ບ່າວໂປຊິລິແໜງໃຫ້ພີ່ນ້ອງເບິ່ງນີ້. ແໜງໂຄດຫຼາຍພີ່ນ້ອງນີ້ ນີ້ຈົ່ງໄວ້ນີ້. ປີໜ້າຕົ້ນນີ້ບໍ່ໝາກແລ້ວຕັດຖິ້ມ ຍັງເຫຼືອຕົ້ນນີ້ອີກ ແໜງ ຕົ້ນນີ້ດີເລີຍ. ນີ້ພີ່ນ້ອງ ບ່າວໂປຊິພາມາເບິ່ງໂຕລິແລ້ວ ນີ້ ນີ້ ປີນີ້ກາເຟບໍ່ໝາກເດີພີ່ນ້ອງ. ນີ້ ຕ້ອງເອົາອອກໃຫ້ໝົດ. ຝາກກົດຕິດຕາມຊ່ອງບ່າວໂປ Channel ແດ່ເດີພີ່ນ້ອງ. ຝາກກົດໄລ້ກົດແຊ ດັນວິວໃຫ້ແດ່ພີ່ນ້ອງ ຍັງ 200 300 ກວ່າຄົນ ກະຊິຜ່ານແລ້ວຂັ້ນຕອນໜຶ່ງພີ່ນ້ອງ. ນີ້ໂຕເຮົາລິມື້ວານພີ່ນ້ອງ ນີ້ ນີ້ເຮົາລິແລ້ວເລີຍ. ເບິ່ງຕົ້ນກາເຟກະສະອາດ. ເພາະວ່າເຮົາລິແລ້ວລະ. ບ່າວໂປຊິພາມາເບິ່ງລູກກັບເມຍກຳລັງເຮັດຫຍັງ. ນີ້ ພໍ້ລູກສາວແລ້ວ. ສະບາຍດີ. ແມ່ນ. ສະບາຍດີເດ້. ແມ່ນ. ນີ້ກາເຟປູກປີກາຍນີ້ພີ່ນ້ອງ ບໍ່ງາມ. ນີ້ເພິ່ນກຳລັງເສຍຫຍ້າອ້ອມກົກ ເສຍແລ້ວ ແລ້ວຊິສີດຢານີ້ ສີດຢາຂ້າຫຍ້າ. ນີ້ແຫຼະທົ່ງນາທົ່ງສວນພີ່ນ້ອງ. ເອົາ ພີ່ນ້ອງ ຊິຈົບຄລິບພຽງເທົ່ານີ້ພີ່ນ້ອງ. ຝາກກົດໄລກົດແຊ ແລະ ກົດຕິດຕາມຊ່ອງບ່າວໂປ Channel ນີ້ເດີ. ຂໍກ່າວຄຳວ່າສະບາຍດີ.